ປາໂຕ ແຕ່ງໂຕຄັກແນ່ເອົາໜຸ່ມນີ້. ຂອບໃຈ. ສະບາຍດີ. ສະບາຍດີບ່າວນົງແດ່ ມາພີ້ກ່ອນ. ໄປໃສ? ມາ ໄປເຊີ ໄປໃສນະ? ມາພີ້ ຖາມ ມາຖາມກ່ອນຕິ. ໄປໂຮງຮຽນ ໄປໂຮງຮຽນບໍ່? ເພິ່ນເລີຍນຸ່ງກະໂປງຫັ້ນນະ. ມາພີ້ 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 ອ້າຍຊິຖາມມາ. ມາພີ້ກ່ອນ ພີ້ ເອົາມາຢືນຕາກແດດນຳອ້າຍພີ້. ແຮງອາກາດໜາວໆນີ້ ບໍ່ຢາກເຂົ້າຮົ່ມ. ເພິ່ນເລີຍນຸ່ງກະໂປງຫັ້ນນະລອຍ. ບ່າວລາວ ບໍ່ ອັນນຸ່ງຫັ້ນນີ້ນະ ແມ່ນບ່າວລາວເດ້. ນຸ່ງກະໂປງນີ້ແມ່ລອຍ. ປາດໂທ້ ແມ່ເຈົ້າຄືນຸ່ງຄືສອງຊັ້ນແບບນັ້ນ. ຊົງກັບກະໂປງ ຄົນລະອັນນັ້ນ. ຄົນລະຊັ້ນເລີຍເນາະ. ຊົງຊັ້ນໜຶ່ງ ກະໂປງຊັ້ນສອງ ກະໂປງສັ້ນ ເສື້ອອີກຊັ້ນສາມ. ແຕ່ງຕົວງາມເນາະມື້ນີ້ເນາະ ບຸນເພັງ. ວ່າຊິໄປໂຮງຮຽນບໍ່? ຄູບໍ່ຢູ່ບໍ່ ບຸນເພັງ? ໂອ້ ຄູເປັນຫວັດ. ຄູເປັນໄຂ້. ໂອ້ ເອົາເລີຍ ເອົາເລີຍ. ກິນເລີຍ. ກິນເຂົ້າກັບຫຍັງ? ໄປເບິ່ງອ້າຍເກິ່ງກິນເຂົ້າໄປ. ເພິ່ນກິນເຂົ້າກັບຫຍັງ ຄືເປັນຕາແຊບແທ້? ເຮົາກິນແລ້ວເດີນະເຮົາເນາະ. ແມ່ນ ກິນແລ້ວລະໄດ໋ ເຮົາໄດ໋. ແຕ່ວ່າເພິ່ນໄດ້ແນວແຊບກໍຊິກິນອີກແລ້ວ ບ່າວນົງເອີຍເນາະ. ບໍ່ ອີຫຼອຍ? ໄປ ພໍ່ເຈົ້າໄປເຫຍື້ອບໍ່? ບໍ່ ອັນມື້ວານນີ້ເຈົ້າໄປໂຮງຮຽນວານນີ້? ໂອ້ ອ້າຍກໍບໍ່ໄດ້ມາຊ້ຳວານນີ້ ອ້າຍກໍຂາເວ. ຂ້ອຍເຫັນເຈົ້າ. ນະ ຂີ່ລົດ. ເຈົ້າໄປແລ້ວຕອນນັ້ນນະ? ຂ້ອຍເຫັນ. ບ່າວນົງມັນໄປກ່ອນ ອ້າຍໄປຕາມຫຼັງ ອ້າຍກໍພາວໄປແດ່. ຂ້ອຍເຫັນເຈົ້າ. ເຫັນເນາະ. ເຈົ້າຄືມີເອີ້ນໃສ່? ອ້າວ ກໍເອີ້ນໃສ່ແດ່ຕິ. ມາບ້າງ ວັນນີ້ຂີ່ລົດໄວແທ້ນີ້. ໄດ້ເພິ່ນແລ້ວແດ່ຢູ່ທົ່ງຮະ? ເຂົ້າ. ເຂົ້າ. ໂອ້ ເຈົ້າຊິຖືເຂົ້າໄປກິນໂຮງຮຽນນະບໍ່? ໂອ້ ເຈົ້າແຕ່ງເຄື່ອງແລ້ວ ແລ້ວເພິ່ນໂທມາບອກວ່ານາຍຄູບໍ່ສະບາຍອີກແລ້ວ. ເຈົ້າໄປວານນີ້ໄດ້ເຫັນເພິ່ນຢູ່? ບໍ່ເຫັນ. ບໍ່ເຫັນນາຍຄູຊ້ຳ. ບໍ່ໄດ້ໃຜສະມາສົ່ງເຈົ້າ? ພໍ່ຂ້ອຍ. ພໍ່ເຈົ້າໄປເອົາບໍ່? ໄດ້ໝູ່ຫຼາຍແລ້ວບໍ່? ໂດຍ. ໂອ້ ໄດ້ໝູ່ຫຼາຍແລ້ວ. ດີໃຈເດ້ ໄດ້ໝູ່ຫຼາຍ ໄດ້ຜູ້ເວົ້າຫຼິ້ນນຳແຫຼະ. ຢາກໄປໂຮງຮຽນຄູ່ມື້ຢູ່ບໍ່? ແມ່ໃຫ້ເງິນຊື້ຂະໜົມຢູ່ໄປໂຮງຮຽນ? ແມ່ໃຫ້ຈັກພັນ? ບໍ່ໄດ້ໃຫ້ຊ້ຳ. ພໍ່ເດ້ ບໍ່ໃຫ້ບໍ່? ພໍ່ບໍ່ໄດ້ມີເງິນ. ນີ້ ພໍ່ບໍ່ມີເງິນ ເຮັດໄດ້ຊິໄດ້ຊື້ຂະໜົມຄືໝູ່ແລ້ວບາດນີ້. ກິນນຳໝູ່. ກິນນຳໝູ່. ໝູ່ໃຫ້ກໍກິນ. ໝູ່ມີໃຫ້ເດ້ສະ? ໝູ່ໃຫ້. ຄັນສົມມຸດວ່າເຂົາບໍ່ໃຫ້ເດ້? ໃຫ້ເດ້. ໃຫ້ບໍ່? ໃຫ້ຄູ່ມື້ບໍ່? ໂດຍ. ກຳລັງອາຍເຂົາລະວ່າ ເຂົາຊິກິນນຳເຂົາຄູ່ມື້ກະ ເຈົ້າພັດບໍ່ມີຫຍັງໄປໃຫ້ເຂົາກິນ. ໂອ້ ນຸ່ງຊຸດງາມ. ໃຜນຸ່ງເສື້ອໃຫ້ນີ້? ແມ່ຂ້ອຍນະ. ໂອ້ ແມ່ເຈົ້ານຸ່ງໃຫ້ໝົດ. ງາມ ມັນນີ້ໃຫ້ໄປລອຍເລີຍ. ເກີບເດ້ ຖືເບິ່ງຢູ່ເກີບນີ້. ແມ່ນບໍ່ອັນນີ້? ເບິ່ງ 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 ໃຫ້ເບິ່ງເຂົາດູ ມັນແມ່ນບໍ່? ມັນຖືກຢູ່ບໍ່? ມັນເພັງ ມັນຄືແວບເຂົ້າມາທາງນີ້ຫວາ? ລອງເອົາເຮົາກັນເບິ່ງດູຫາ ອ້າຍຊິເບິ່ງນີ້. ໂອ້ ເອົາລອງຍ່າງມາເບິ່ງດູຫາ. ແມ່ນຢູ່ບໍ່ວະ? ມັນຄືຢາກໄປຄົນລະຂ້າງມາເລີຍ. ເອົ້າ ຄິດວ່າຕີນມັນເພັງບິດ. ໃສ່ໃໝ່ບໍ່? ໃສ່ໃໝ່ບໍ່? ຖອດແລ້ວໃສ່ໃໝ່. ຖອດອອກແລ້ວ ເອົາເບື້ອງນີ້ໄປໃສ່ເບື້ອງນັ້ນ ເອົາເບື້ອງນັ້ນມາໃສ່ເບື້ອງນີ້ເນາະ. ເບິ່ງ ອ້າຍຊິຖອດໃຫ້ເດີ. ໃສ່ ເອົາ ໂທດ ປຸດ ນີ້ມັນກໍໄມ່ໄດ້ແໜ້ນເນາະ. ເອົາ ອຶບ ແມ່ເຈົ້າໄປເສື້ອແມ່ເຈົ້າ. ເອົາລອງສົບເບິ່ງບາດນີ້. ບໍ່ ເອົາເບື້ອງນັ້ນ ສົບເບື້ອງນັ້ນ. ນີ້ ນີ້ ເຮັດເບິ່ງ ໃຫ້ແກ່ນີ້ກ່ອນ. ເປັນຢູ່ບໍ່? ອ້າຍກໍໄມ່ເຄີຍໄດ້ເກີບອັນນີ້ຈັກເທື່ອເດ້ນີ້. ດຶງນີ້ ຕົວນີ້ເດ້ສະ. ບຸນເພັງໃສ່ເກີບຜິດເບື້ອງບໍ່? ແມ່ນ. ເອົາແລ້ວ. ໂຍດ ແນມໄປແນມມາຄືວ່າຕີນລາວບິດບໍ່? ມັນຄືບິດອອກທາງຂ້າງແທ້ວະ ເນາະ. ເພາະວ່າຢູ່ຍ່າງມາຄືເຫັນຕີນບິດ. ເອົາ ລົ້ມ ລົ້ມ. ຂໍອະນຸຍາດຈັບແດ່ເດີ ນີ້ເດີ. ເປັນຫຍັງດອກ ຊ່ອຍບອກຫຼານນ້ອຍ. ງາມຂຶ້ນເລີຍບາດນີ້. ເບິ່ງດູ ເອົາ ຢືນໃຫ້ມັນທ່ຽງໆດູ. ນັ້ນເດ້. ໂອ້ ມັນກໍໄຄກວ່າເກົ່າຢູ່ໄດ໋ແຫຼະ. ແມ່ນຢູ່. ຖືເບິ່ງແດ່ ມັນເປັນໃດ? ອັນນີ້ ອັນນີ້ມັນບໍ່ສູ້ ຕົວນີ້ມັນສູ້ ງາມເນາະ ເກີບເຈົ້ານີ້ເນາະ. ເຫັນບໍ່ ຕຸກກະຕາມັນອອກທາງຂ້າງນີ້ ນີ້ໆ ເຫັນບໍ່ ຕຸກກະຕາມັນ ຕຸກກະຕາອອກທາງນີ້ ອັນນີ້ກໍອອກທາງນີ້. ເອີ ມັນຢູ່ຂ້າງໆ ແລ້ວມັນຖືກຕ້ອງໂລດ. ໃຜຊິເອົາໄປເຊີງໄວ້ທາງໃດ? ຕ້ອງເອົາຕຸກກະຕາໃຫ້ເຂົາເຫັນເດ້ ມັນຈະງາມ. ມື້ອື່ນໄປໃໝ່ເດີ ມື້ນີ້ວັນ ວັນພຸດເດ້ມື້ນີ້. ມື້ອື່ນພະຫັດ. ມື້ອື່ນພະຫັດ. ມີໂອກາດຢູ່ສອງມື້. ຖ້າຮອດວັນສຸກກໍຍັງໄດ້ໄປຢູ່ເນາະ. ໄປ ເຈົ້າຍ່າງໄປບໍ່ ບຸນເພັງ ຫຼືພໍ່ໄປສົ່ງ? ໂອ້ ຂີ່ລົດຈັກນີ້. ອ້າວ ເຫັນນີ້ແຫຼະ ເຫັນບ່າວນົງນີ້ແຫຼະບໍ່? ເຫັນຕັ້ງບ່າວຫວ່າງ ເຫັນຕັ້ງບ່າວນົງມານີ້ ເຫັນກໍມີເອີ້ນເຊີເນາະ. ຢືມລົດຈັກເຂົາເຈົ້າບໍ່ ອ້າຍເກິ່ງ? ເຈົ້າຊິຢືມຢູ່ຕະຫຼອດນີ້. ຊື້ລົດຈັກຂ້ອຍນີ້ມາ. ເອີ ເດ້ ບ່າວນົງຊິຂາຍໃຫ້ຢູ່ນີ້ ບໍ່ແພງນຳເນາະ ບ່າວນົງເນາະ. ບໍ່ແພງ ຄົນກັນເອງ. ເອີ ບໍ່ມີເງິນຫັ້ນແຫຼະ ຍັງມາຊື້ ຂະໜາດຊື້ເຂົ້າກໍຍັງບໍ່ມີ. ມາຈາວລົດໃຫ້. ຄັນມີເງິນກໍຊື້ຂອງລາວແດ່ເດີ ຊື້ຊ່ອຍລາວແດ່ເດີ. ຊື້ພໍໄດ້ຂີ່ຕໍ່ໆແຕດໆ ພາບຸນເພັງໄປໂຮງຮຽນ. ຄືກັບນັກຮຽນໄທເລີຍ ບຸນເພັງໃສ່ຊຸດ ເສື້ອກະ ໃສ່ກະເປົາງາມພໍ ເສື້ອກະໂປງ. ໝູ່ບໍ່ໄດ້ໄປມື້ນີ້ກໍ ໂອ້ ໝູ່ ຂອງອາຈານວ່າ ເປັນໄຂ້ ບໍ່ສະບາຍ. ໂອ້ ມີອາຈານຜູ້ດຽວເນາະບ້ານເຮົາ. ແມ່ນ. ຖ້າເພິ່ນອາຈານບໍ່ສະບາຍກໍຄືແລ້ວເລີຍ. ຄັນວ່າອາຈານມາມື້ອື່ນໄປ. ໃຫ້ເພິ່ນໂທຖາມເພິ່ນກ່ອນແມ່ນບໍ່? ແມ່ນ. ໂອ້ ເພິ່ນຊິໂທບອກບໍ່ວ່າຖ້າເພິ່ນບໍ່ມາ? ບໍ່ໄດ້ໂທນຳເພິ່ນໄຂ້. ໂອ້ ມີແຕ່ອັນ ມີແຕ່ຖາມບອກອັນລະ ຫຼານເຂົາຫັ້ນແຫຼະ. ໂອ້ ຄັນເພິ່ນວ່າບໍ່ສະບາຍແລ້ວກໍຄືບໍ່ໄດ້ໄປເນາະ. ແມ່ນ. ມີວ່າເຊົ້ານີ້ມີໄດ້ກິນຮອດເຂົ້າ ອັນ ຢາກໄປໂຮງຮຽນນະ. ເອີ ຄືວ່າຕັ້ງໃຈແຕ່ຕື່ນເຕັ້ນ. ຕັ້ງໃຈແຮງ ຈົນບໍ່ຢາກຮອດເຂົ້າແຫຼະ. ຕັ້ງໃຈແບບນີ້ຄູ່ມື້ເດີ ແຕ່ວ່າກິນເຂົ້າກ່ອນໄດ໋. ກິນເຂົ້າກ່ອນ ຍັງນຸ່ງເຄື່ອງ. ຕັ້ງໃຈໄປໂຮງຮຽນ. ໄປໂຮງຮຽນ. ໂອ້ຍ ສະຫຼາດກວ່າໝູ່ເບິ່ງເນາະ. ເກັ່ງກວ່າໝູ່ເລີຍນີ້. ເກັ່ງ ເບິ່ງເພິ່ນກໍສະຫຼາດເວົ້າ ສະຫຼາດນີ້ຢູ່ທຸກຄົນເອີຍ. ຖ້າເພິ່ນໄດ້ຮຽນໜັງສືນີ້ ໂອ້ຍ ບອກເລີຍວ່າສຸດຍອດເລີຍ ຄວາມສະຫຼາດນີ້. ເພິ່ນໜ້າຈະມັກຮຽນຮູ້ອີກຫຼາຍໆຢ່າງຢູ່ ນ້ອງບຸນເພັງ. ບຸນເພັງ ຖ້າຮຽນເກັ່ງໆກໍສອນໝູ່ໂລດເດີ ນີ້ຂຽນແບບນີ້. ເອົ້າ ເຈົ້າເກັ່ງນີ້ແຫຼະ ນີ້ຕົວ ກ ນີ້ຕົວ ຂ. ເພັງໄດ້ຊິໄດ້ສອນໝູ່ນີ້. ພໍດີເຂົາຊິຕົກໃຈເລີຍ ເອົ້າ ພໍ່ກໍໄມ່ໄດ້ເຫັນ ແມ່ກໍໄມ່ໄດ້ເຫັນ ເຮັດໃດຈຶ່ງເປັນໜັງສື ກໍຊິວ່າເນາະ. ລູກຄືມາເກັ່ງແທ້ ຊິວ່າ. ຕັ້ງໃຈຮຽນເດີ ໄປໂຮງຮຽນກໍໄດ້. ຄືຊິບໍ່ມີ. ອັນ ຖ້າຄູບອກກໍຕັ້ງໃຈຟັງເດີ. ບັດຍາມຫຼິ້ນຈັ່ງຫຼິ້ນ ເອີ ຈັ່ງຖອນກໍຈັ່ງຖອນ. ບັດຍາມເຈາະຈັ່ງເຈາະ ຢູ່ໃນຫ້ອງຈັ່ງຕັ້ງໃຈຮຽນ ຕັ້ງໃຈຟັງຄູ ຕັ້ງໃຈຟັງ ຈັ່ງຮຽນໂລດ. ກວດນະ ກວດໃນແບບນີ້ ຈະໄປໄລ່ຕາໂຮມນະ ຮະ. ກິນເຂົ້າກັບເພິ່ນນີ້ ເອີ້ນປ້າລຸງແດ່ຕິ. ໂຄປ້າ. ກິນເຂົ້າກັບຫຍັງ? ຂຽດ. ຂຽດ ເອີ ກິນເຂົ້າກັບຂຽດ. ເອີ ໄປແລ້ວບໍ່? ໄປງານບໍ່ບັດນີ້? ໄປຊ່ອຍວຽກເຂົາ. ໂອ້ ຕຳໝຸ່ນເບິດແຫຼະເນາະ. ນັ້ນແຫຼະ ເຈົ້າເຮັດຕຳບໍ່ເນາະ? ໄດ້ເຮັດເອງບໍ່ນີ້? ເຮັດເອງ. ໂອ້ ເຮັດເອງຕຳເອງ. ປິດດີໆລະ ປິດດີໆເດີ ຈະນຳມາ. ແຊບບໍ່? ແຊບບໍ່ແກງຂຽດ? ເອົາຄວາມ ປິ່ນສາຍມັນກ່ອນນີ້ລະ ສາຍມັນ ສາຍມັນນັ້ນນະ ສາຍມັນບິດ. ເອີ ບໍ່ແມ່ນ ປິ່ນກັບ ໝູນກັບຄືນ ໝູນກັບຄືນ ໝູນມາທາງຄືນ ໝູນມາທາງນີ້ ເປັນ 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 ເອີ ເອົາຄວາມ ເອີ ຖືກຕ້ອງ ປິ່ນກ່ອນ ປິ່ນອີກກ່ອນ ອີກບາດໜຶ່ງ ປິ່ນກ່ອນ ປິ່ນອັນນີ້ ໝູນອັນນີ້ ນີ້ ໝູນຝາມັນນີ້ ໝູນມາທາງນີ້ ນີ້ປິ່ນຈັ່ງຊີ້ ນີ້ປິ່ນຈັ່ງຊີ້. ເອີ ເອົາ ປິ່ນຕົວນັ້ນກໍໄດ້ ເອົາ ເອີ ນັ້ນແຫຼະ ໂອ້ຍ ສຸດຍອດເລີຍບຸນເພັງເລີຍ. ນັ້ນ ປຶບປັບ ຮຽບຮ້ອຍ. ດຶງຂຶ້ນ ເກັບໄວ້ບັດນີ້. ໂອ້ ສາວນັກຮຽນ ອັດ ມີອັດບໍ່? ເອົາໄວ້ເສື້ອເດ້ບັດນີ້. ອຶບ ເຖິງບໍ່? ອຶບ ໂອ້ ເກັ່ງ ເກັ່ງ ເກັ່ງ. ຢ່າລືມກິນນ້ຳເດີນັກຮຽນເອີຍ ແຂນເດີ ແຂນເຂົ້າເດີ. ໝົດແລ້ວບໍ່ນ້ຳຫະ? ຕຸກນີ້ເດ້ຍັງເຕັມຢູ່. ໝົດແລ້ວ. ໂອ້ ຕົວນີ້ເບິດແລ້ວ. ເອີ ຊິໄດ້ອົດນ້ຳເດີເຈົ້າບັດນີ້. ຢ່າກິນ ໄປເອົານະ. ເອີ ຢ່າກິນນ້ຳຫຼາຍເດ້ ນ້ຳຢູ່ເຮືອນອ້າຍກໍໝົດຄືກັນໄດ໋. ອ້າວ ເຈົ້າຊິໄດ້ອົດນ້ຳເດີ. ໜ້າຕາດີຂຶ້ນເລີຍ ສວຍຂຶ້ນໄປພີ່ນ້ອງ ໜ້າຮັກໜ້າຊັງເລີຍ ພໍໃສ່ຊຸດນັກຮຽນນັ້ນ. ເອົ້າ ມາເດີຄອນເອີຍ. ກິນນ້ຳໄວໂພດເນາະ. ກົດໂລດເສື້ອຜ້າບັດນີ້. ບຸນເພັງບໍ່ຄ່ອຍຕັ້ງໃຈໄວ້ແທ້ໆເດ້. ບຸນເພັງ ຕັ້ງໃຈແຕ່ຍັງໄປບໍ່ເຖິງນີ້ແຫຼະເນາະ. ເອີ ເອົາ ຄັ້ງທີສອງ. ເພິ່ນ ແມ່ເດ້ຢູ່ໃສແມ່ນະ? ອີຫຼ້າ ແມ່ຢູ່ໃສ? ຢູ່ພຸ້ນ. ແມ່ກິນເຂົ້າແລ້ວ ເປັນແລ້ວນ້ອງຫັ້ນດີແລ້ວ ດີສະບາຍ ດີໄຂ້ແລ້ວ. ໂອ້ ນ້ອງດີໄຂ້ແລ້ວ. ຊື້ກໍຄືຂະໜົມຫຍັງອີກອັນໜຶ່ງເບິ່ງ. ກິນໃຫ້ໝົດຊິ. ເອົາມາຕ້ອນແຕ່ບຸນເພັງນີ້ແຫຼະເນາະ ຂະໜົມກໍໄດ້. ນະ ແກະໄວແທ້. ໄປເຊີ ໄປເຊີມື້ນີ້ ໄປໃສອະ? ບໍ່ຫຍັງ ບໍ່ມ່ວນ. ແລ້ວຊິໄປຫົດບໍ່? ບໍ່ ມັນເປັນດອກແລ້ວ ບໍ່ຫົດກະຢ່າ. ຈະໃຫ້ດູຫົດນຳວ່າມັນຍັງເປັນໝາກອີກ. ແລ້ວດູຫົດມັນກໍເປັນໝາກ ມັນເປັນດອກແລ້ວເດ້. ເຮົາຊິໄຂໄດ້ເປັນເລີຍ ຈະຫົດຢູ່. ເປັນ ແລ້ວ ເປັນແລ້ວ. ເອີ ຫົວຂ່າກໍຢ່າລືມຫົດເດີ. ເຈົ້າຈົບຫຼາຍ ຖ້າວ່າຫົດດຸຫົດຄູ່ມື້ຄູ່ມື້ນະ. ໄປພາໄປເບິ່ງແດ່ຕິ ບໍ່ຊິໄຂພາໄປເບິ່ງແດ່. ໄປ ຊຸດນັກຮຽນ ບໍ່ແນ່ເນາະ ຢາກໃຫ້ເຈົ້ານີ້ແຫຼະພາໄປເບິ່ງແດ່. ພາປ້າລຸງໄປເບິ່ງແດ່ນະ. ຮະ ມີພາປ້າລຸງໄປເບິ່ງບໍ່? ດຽວເພິ່ນມີຊື້ຂະໜົມ ເພິ່ນມີຊື້ຂະໜົມໃຫ້ເຈົ້າກິນໄດ໋. ນີ້ ຢາກກິນແດ່ຂະໜົມອະເນາະ. ໄປ ໃຜຢາກກິນຂະໜົມອະ. ໄປ ດຽວບຸນເພັງພາໄປເບິ່ງສວນເພິ່ນກ່ອນທຸກຄົນ. ກໍຄືສວນປູກຜັກເພິ່ນນັ້ນແຫຼະເນາະ. ເອົາ ໄປໃສ ໄປໃສລະບາດນີ້? ພີ້ ທາງພີ້. ໂອ້ ເປັນດອກແລ້ວເນາະ ຈະນັ້ນມັນກໍເປັນໝາກ. ເບິ່ງ ເບິ່ງ ເບິ່ງ. ເຈົ້າຄືມີເຫົ່າຢູ່ນີ້ ບຸນເພັງ? ນີ້ເຫົ່ານີ້ກໍໄດ້ນີ້. ເອີ ເດ້ໆເນາະ. ເອີ ເກີບເຈົ້າຊິເປື້ອນແມ່ນແຫຼະ. ໂອ້ ເດ ມັນຕິດມາແລ້ວເນາະ. ດີໃຈນຳເດີ ອີຫຼ້ອຍເດີ. ດີໃຈນຳເຈົ້າ ທີ່ວ່າດຸຫົດດຸອັນນີ້ແຫຼະເນາະ. ຢ່າລືມເດີ ຫົດຊ່ອຍແມ່ຄູ່ມື້ເດີ. ຫົດຫົວຊິງໄຄ ຫົດອັນນີ້ແຫຼະ ບໍ່ດົນມັນເປັນກໍໃຫ້ເຈົ້າ. ຫຶ? ໂອ້ ຊິໄປຫາແມ່ແລ້ວບໍ່? ໄປ ໄປ ໄປຊະ. ເອີ ບຸນເພັງ ບໍ່ ບຸນເພັງ ໃຫ້ຖາມແດ່ ຄັນສົມມຸດຄືພໍ່ບໍ່ໄປສົ່ງນີ້ ເຈົ້າຊິເຮັດແນວໃດ? ຍ່າງໄປນະ ຍ່າງໄປນຳໝູ່ນະ? ບໍ່ເດີ ຂີ່ລົດນຳໝູ່. ຂີ່ລົດນຳໝູ່ບໍ່? ໝູ່ກໍຊິໃຫ້ຂີ່ນຳຢູ່? ຂີ່. ໂອ້ ເຂົາກໍໃຈດີເນາະ. ເຂົາບໍ່ໄດ້ຮ້າຍເຈົ້າຕິ ໝູ່ກໍໄດ້ ແພງເຈົ້າຢູ່ ແຕ່ວ່າ ໝູ່ຂ້ອຍ. ເອີ ໝູ່ຂ້ອຍ. ແພງກັນເດີກັບໝູ່ເດີ. ໄປ ໄປ ໄປ. ໂອ້ ຕຳຫູກອີກບໍ່ຮະ? ຕິໂທ ນາຍຊ່າງມາແຕ່ເມືອງວ່າ ນາຍຊ່າງນີ້. ໂອ້ ກິນດອງ ດອງບ້ານເລີຍນະ. ເອີ ຢູ່ເມືອງຊົນ. ເອີ. ຕຳເຝີແດ່ເດີ. ເປັນແນວໃດຄືໜ້າຕາເສົ້າໆ ຊຶມໆ ຜິດກັບຜົວບໍ່? ນ້ອງເພັງ ບຸນມີ ດີແລ້ວບໍ່ໄຂ້ນະ? ປ້າ ຄືຕາດຳຕາແດງແທ້ນີ້. ຈາໂດຍແລ້ວບໍ່? ໂອ້ຍ ບຸນມີຂ້ອຍຍັງບໍ່ໄດ້ກິນຮອດເຂົ້າ. ແມ່ນເພິ່ນຕິດຕານີ້ 3 ໂມງ 4 ໂມງ. ເນາະ. ເພິ່ນເພັງໄປໂຮງຮຽນ ມື້ນີ້ອາຈານບໍ່ສະບາຍ. ເອີ ແລ້ວກໍຢາອີກ. ເມື່ອວານນີ້ກໍໄດ້ອາຈານບໍ່ສະບາຍ. ຕາໜ້າອີກເພິ່ນຊິໄປ. ເອີ ມື້ໜ້າອີກ ເພິ່ນຕັ້ງ ຫັ້ນບໍ່ໄດ້ໄປ ບໍ່ໄດ້ໄປ ບໍ່ໄດ້ໄປເລີຍ. ໂອ້ຍ ອາຈານບໍ່ສະບາຍ. ອາຈານບໍ່ສະບາຍເລີຍແມ່ນບໍ່? ເອີ ເພິ່ນດີພຸ້ນແຫຼະ ບຸນເພັງເອີຍ ເພິ່ນຈັ່ງຊິໄດ້ມາສອນອາຈານກໍໄດ້. ດີກ່ອນຈັ່ງຊິໄປ. ອັນນີ້ກໍດີກ່ອນ. ເຕະຕາ. ເອົາ ວິດີໂອໜ້າພົບກັນໃໝ່ທຸກຄົນເອີຍເນາະ. ສະບາຍດີກ່ອນສາວນ້ອຍ. ເອີ ສະບາຍດີຕອນເຊົ້າເດີພີ່ນ້ອງເດີ. ເປັນແລ້ວຄືມີຫັນມີແຫງພຸ້ນແຫຼະນີ້. ມີຫັນແລ້ວ. ເປັນແນວໃດ? ເອີ ນ້ອງເພັງ ນັ້ນໆ ຈະພັງ ຈະພັງ. ເມື່ອຍ. ເມື່ອຍ ເປັນແລ້ວຄືເມື່ອຍ. ອາຈານສະບາຍ. ອາຈານມີສະບາຍອີກແລ້ວ. ເຈັບທ້ອງ. ທ້ອງເປັນເພີ? ເອີ ແມ່ນເຈັບທ້ອງຜູ້ຍິງບໍ່? ເຈັບທາງຫຼັງກໍເຈັບຢູ່ຫຼັງ ເຈັບຢູ່ແອວ. ເອີ ເຈັບທ້ອງອີກບໍ່? ເບາະແລ້ວບໍ່? ເບາະພະຍາເກິ່ງໄດ໋. ເພິ່ນ ເອີ ແຕ່ວ່າເພິ່ນໄປຫາເງິນຊື້ປາໄປສັກມາຈັກ. ບໍ່ແລ້ວ ຢ່າວ່າລາວໄປຫາເງິນມື້ນີ້. ບໍ່ ໄປເຮັດດິນພໍ່ທະເລ. ເອີ ຊ່ອຍ. ເອີ ບັດນັ້ນເຂົາກໍເຮີເງິນຢູ່ແຕ່ວ່າເນາະ. ຊ່ອຍຊື່ໆນີ້. ຊ່ອຍຊື່. ເຊັດໜ້ອຍຕິ ມັນຂີ້ມູກວ່າພີ່ ຢູ່ເທິງແກ້ມເພິ່ນ. ອີ ຈະເອ ອ້າຍບໍ່ມີຂະໜົມໃຫ້ຊ້ຳ ຢ້ານເຈົ້າບໍ່ສະບາຍເດີ. ເອົ້າ ວັນນີ້ແຫຼະທຸກຄົນເອີຍ ເຈັບທ້ອງບໍ່? ເຈັບຫຼາຍໆມື້ແຫຼະ. ໂອ້ຍ ກຳລັງຊິອາທິດ ອ້າຍຊິເຂົ້າຫາອາທິດເອງ. ເຂົ້າອາທິດແຫຼະ. ຢາກະເພາະ ຢາໝົດ. ເອີ ໄດ້ເພິ່ນເລີຍ ພໍ່ເອົາໃຫ້ໄປກິນໂຮງຮຽນ. ເອີ ແມ່ແຕ່ງໃຫ້ບໍ່? ຢ່າວ່າພໍ່ແຕ່ງໃຫ້. ເອົາໄວ້ໃສ່ຖົງເລີຍ. ເພາະຢ່າຫ້າມໃຫ້ເຂົາ. ເພັງກໍຊິຕຽມໄປໂຮງຮຽນແລ້ວເນາະ. ນ້ອງນ້ອຍກໍວ່າເຈັບທ້ອງເຈັບໄສ້ອີກແລ້ວບາດນີ້. ທ້ອງເຈັບໄສ້ມັນກໍບໍ່ມ່ວນແຫຼະທຸກຄົນເອີຍ ຢູ່ກໍຍາກແຫຼະ. ເອົາ ນີ້ແຫຼະທຸກຄົນເອີຍ ວິດີໂອໜ້າພົບກັນໃໝ່ເດີພີ່ນ້ອງເດີ. ດຽວມາຕິດຕາມເບິ່ງວິດີໂອຕໍ່ໄປ ດຽວຈະເຮົາມາອັບເດດໃຫ້ເບິ່ງອີກທຸກຄົນເດີ.